ສຸກສະບາຍດີຕອນແລງເນາະ ວັນທີ 26 ເດືອນ 11 ປີ 2025 ເນາະ. ມື້ນີ້ຂ້າພະເຈົ້າກະຢູ່ທີ່ພາກສະໜາມໂຄງການດິນຈັດສັນ ເຂດໜອງຍາວ ເນື້ອທີ່ 10 ປາຍເຮັກຕາ 14 ເຮັກຕາ ໂຄງການນີ້ເນາະ. ອັນນີ້ກະເປັນສະເຕັບທີສອງຂອງການພັດທະນາໂຄງການດິນຈັດສັນໂຕນີ້ເນາະ, ຈາກທີ່ວ່າເມື່ອກ່ອນເປັນປ່າແບບນີ້ເນາະພີ່ນ້ອງ, ເຊິ່ງວ່າເຮົາກະລົງໄປຫຼາຍຄລິບລະ. ເຊິ່ງວ່າຄລິບນີ້ຂ້າພະເຈົ້າກະຈະມາອັບເດດເຖິງຂັ້ນຕອນທີສອງເນາະ ຂອງການພັດທະນາໂຄງການດິນຈັດສັນໂຕນີ້. ສະເຕັບທີໜຶ່ງເນາະ ກໍຄືເຮົາບຸກເບີກປ່າທີ່ມັນເປັນຕົ້ນໄມ້ແບບນີ້ຫັ້ນອອກ ແລ້ວກໍກອງເປັນຈຸດເປັນຈຸດແບບນີ້. ສ່ວນສະເຕັບນີ້ຈະເປັນສະເຕັບທີສອງເນາະ ກໍຄືຫຼັງຈາກທີ່ວ່າຕົ້ນໄມ້ໃບຕອກຫັ້ນແຫ້ງໄດ້ປະມານໜຶ່ງແລ້ວເນາະ ແຫ້ງດີແລ້ວນະ ເຮົາກໍພາກັນມາຈູດເນາະ ຈູດເພື່ອໃຫ້ມັນໄໝ້ ຈູດໃຫ້ມັນໄໝ້ໄດ້ຫຼາຍທີ່ສຸດກໍແຮ່ງດີເນາະພີ່ນ້ອງ. ຫຼັງຈາກຈູດແລ້ວມັນຈະບໍ່ໄໝ້ໝົດເນາະ ມັນກໍຈະມີໂຕທີ່ວ່າຂີ້ດິນກອງ ຂີ້ດິນເຕັງຢູ່ຈັ່ງຊີ້ ມັນກໍຈະໄໝ້ບໍ່ໝົດ. ຫຼັງຈາກນັ້ນເຮົາກໍຊິໄດ້ເອົາລົດຈົກເຂົ້າມາອີກເນາະ ມາຊາວ ຊາວ ຊາວຂຶ້ນ ເພື່ອໃຫ້ອັນຕົ້ນໄມ້ໃບຕອກທີ່ວ່າຖືກຂີ້ດິນເຕັງຢູ່ຫັ້ນ ຂຶ້ນມາທາງເທິງ ແລ້ວກໍກອງອີກບາດໜຶ່ງ ແລ້ວກໍຈູດອີກຮອບສອງ ໃຫ້ມັນໄໝ້ໝົດເນາະ. ຈູດຈົນກວ່າມັນຈະໄໝ້ໝົດເນາະພີ່ນ້ອງເນາະ. ຕົ້ນໄມ້ໃບຕອກ ຮາກໝອກຮາກໄມ້ຕ່າງໆນີ້ ຮາກໄມ້ໃຫຍ່ກໍມີ ຮາກໄມ້ນ້ອຍກໍມີເນາະ ສັບສົນປົນເປກັນໄປ. ນີ້ ອັນນີ້ກຳບໍ່ໄໝ້ນີ້ ແລ້ວກໍຈະໄດ້ກອງຄືນເນາະ. ເຂົາເຈົ້າ ປະຊາຊົນມາຕັດເອົາຟືນ ແລ້ວເຂົາເຈົ້າບໍ່ກອງໃຫ້ ສະຊູສະຊາຍຈັ່ງຊີ້ ຕ້ອງໄດ້ເອົາລົດຈົກເຂົ້າມາອີກ ມາກອງ. ສະພາບເນາະ ທຸກໂຄງການ ສ່ວນຫຼາຍແຕ່ລະໂຄງການກໍຈະເປັນແບບນີ້ແຫຼະພີ່ນ້ອງ. ຈາກທີ່ເປັນປ່າ ສຸດທ້າຍກໍຊິເປັນເຮືອນຄົນເນາະ ກາຍເປັນຊຸມຊົນ ມີຄົນມາຢູ່ມາອາໄສ ມາປຸກເຮືອນປຸກຊານຢູ່ ມີຮ້ານຄ້າຮ້ານຂາຍເກີດຂຶ້ນເນາະ. ອັນນີ້ເອີ້ນວ່າການພັດທະນາເນາະ ຈາກຜືນປ່າດິນ ຈາກດິນເປົ່າວ່າງທີ່ເປັນຜືນປ່າເນາະ ສຸດທ້າຍກໍຈະກາຍເປັນໝູ່ບ້ານ ເປັນຊຸມຊົນຂຶ້ນມາ ມີການພັດທະນາ ມີການຈະເລີນຮຸ່ງເຮືອງຂຶ້ນເນາະ. ຈາກທີ່ເປັນປ່າກໍຊິກາຍເປັນດິນຈັດສັນ ມີເສັ້ນທາງເຂົ້າມາ ແລກໆເນາະ ກໍມີໄຟຟ້າເຂົ້າມາ ຕໍ່ໄປກໍມີຄົນມາຢູ່ມາອາໄສເນາະ ກໍເຮັດໃຫ້ດິນແຕ່ລະບ່ອນເນາະ ຫຼືວ່າໂດຍສະເພາະດິນຕອນນີ້ກໍຄືກັນ ກໍຊິມີການພັດທະນາ ມີການຈະເລີນຂຶ້ນ ມີຮ້ານຄ້າຮ້ານຂາຍເກີດຂຶ້ນ ມີຄົນມາຢູ່ມາອາໄສຫຼາຍຂຶ້ນ. ມັນກໍຈະເປັນໄປຕາມຂະບວນການແບບນີ້. ເນື້ອທີ່ໂຄງການນີ້ກໍ 14 ເກືອບ 15 ເຮັກຕາ ບໍ່ແນ່ກໍອາດຈະມີມາເພີ່ມ ກໍເປັນໄປໄດ້ເນາະ. ໂຊນທາງນັ້ນເນາະ ກໍເຂົາເຈົ້າກໍຢາກໃຫ້ເຮົາຊື້ ຢາກໃຫ້ເຮົາເຈລະຈາ ທາງນີ້ກໍຢາກໃຫ້ເຮົາຊື້ເນາະ ຕ້ອງການຂາຍເຊັ່ນກັນ ກໍວາງແຜນ ກໍກຳລັງຊິເຈລະຈາ. ຖ້າເຈລະຈາໄດ້ເບິດແຖວນີ້ ອ້ອມແອ້ມຂ້າງນີ້ກໍອາດຈະເປັນໂຄງການ 20 ເຮັກຕາ 20 ປາຍເຮັກຕາພຸ້ນລະ. ກໍຖືວ່າຝາກຕິດຕາມເນາະ ພໍ່ແມ່ພີ່ນ້ອງ ທ່ານໃດທີ່ວ່າສົນໃຈຢາກໄດ້ດິນປຸກເຮືອນປຸກຊານໃຫ້ລູກໃຫ້ຫຼານໃນອະນາຄົດຈັ່ງຊີ້ ກະສາມາດປຶກສາຫາລືເນາະ ພວກເຮົາໃຫ້ຄຳປຶກສາເນາະ ເລື່ອງການຊື້ການຂາຍເນາະ ໄປຊື້ດິນບ່ອນໃດໃຫ້ໄດ້ດິນງາມ ລາຄາຖືກ ເງື່ອນໄຂດີ ແລ້ວກະຊື້ແລ້ວໄດ້ດິນທີ່ວ່າຈະເລີນໄວ ພັດທະນາໄວ ກ້າວໜ້າໄວຈັ່ງຊີ້. ສ່ວນຫຼາຍແຕ່ລະບ່ອນບໍລິສັດຂອງເຮົາໄປຊື້ມາເພື່ອເຮັດໂຄງການດິນຈັດສັນ ພວກເຮົາກໍຜ່ານການເລືອກ ຜ່ານການສຳຫຼວດ ຜ່ານການເຈລະຈາ ຜ່ານການຄັດສັນມາຢ່າງດີເນາະ. ເບິ່ງ 40-50 ຕອນ ເລືອກໄດ້ຕອນໜຶ່ງພີ່ນ້ອງ. ເຮົາຕ້ອງໄດ້ເລືອກເອົາດິນທີ່ມັນງາມທີ່ສຸດ ເໝາະສົມທີ່ສຸດໃນການປຸກເຮືອນ ປຸກທີ່ຢູ່ອາໄສ ແລ້ວກະດິນຕອນນັ້ນຫັ້ນ ມັນຕ້ອງມີໂອກາດທີ່ວ່າຈະເລີນໄວ ເຕີບໂຕໄວ ພັດທະນາໄວເນາະ ເຮົາຈຶ່ງເລືອກ. ສັງເກດເຫັນວ່າຜູ້ໃດທີ່ວ່າຕິດຕາມໂດລາພາມີຊັບຂອງເຮົາມາຕະຫຼອດ ກໍຊິເຫັນວ່າທຸກໆບ່ອນທີ່ວ່າໄປເປີດເປັນໂຄງການດິນຈັດສັນ ສ່ວນຫຼາຍນີ້ກໍຈະຂາຍເບິດໄວເນາະ 2-3 ເດືອນ 4 ເດືອນນີ້ກໍຖືວ່າຂາຍເບິດກ້ຽງເລີຍ. ຫຼັງຈາກນັ້ນກໍຈະມີການສັງເກດໄດ້ວ່າມີການອັບເດດພາກສະໜາມຫັ້ນ ມີການພັດທະນາໄວເນາະ ມີຄົນໄປຢູ່ໄປອາໄສ ໄປປຸກເຮືອນປຸກຊານຢູ່ຫຼາຍ ມີຮ້ານຄ້າຮ້ານຂາຍເກີດຂຶ້ນເນາະ. ເພາະສະນັ້ນໂຄງການນີ້ກະເຊັ່ນດຽວກັນເດີພີ່ນ້ອງເດີ ຈາກທີ່ຜືນປ່າແບບນີ້ ກະຈະກາຍເປັນສະພາບແບບນີ້ປັດຈຸບັນນະ. ແລ້ວຖ້າເບິ່ງປະມານ 3-4 ເດືອນທາງໜ້ານີ້ເນາະ ມີເສັ້ນທາງປູຫີນງາມໆ ມີໄຟຟ້າທຸກເສັ້ນ ແລ້ວກະມີຄົນມາຈັບມາຈອງ ມີຄົນມາລ້ອມຮົ້ວດິນເຂົາເຈົ້າ ສຸດທ້າຍກະຊິມີຄົນປຸກເຮືອນປຸກຊານຂຶ້ນ. ດຽວຕິດຕາມເບິ່ງນຳກັນເນາະ. ຂ້າພະເຈົ້າບໍ່ໄດ້ເວົ້າຫຼິ້ນເນາະ, ມັນຄືຄວາມຈິງທີ່ວ່າເຮັດຜ່ານມາ ແລ້ວມັນກະເປັນແບບນີ້ມາຕະຫຼອດ ແລະ ໂຄງການນີ້ກະເຊັ່ນກັນ ພັດທະນາໄວ ຈະເລີນໄວ ກ້າວໜ້າ ແລະ ມີຄົນມາອາໄສ ມາປຸກເຮືອນປຸກຊານຢູ່ດິນບ່ອນນີ້ຈຳນວນຫຼາຍ ກະຝາກໄວ້ເນາະ. ດຽວຂ້າພະເຈົ້າຈະຄ່ອຍທະຍອຍມາອັບເດດການພັດທະນາ ການປ່ຽນແປງໂຄງການດິນຈັດສັນໂຕນີ້ ໃຫ້ບັນດາທ່ານໄດ້ເຫັນນຳກັນເຖິງສະພາບການປ່ຽນແປງໄປຕາມແຕ່ລະສະເຕັບ ໄປຕາມແຕ່ລະຂັ້ນຕອນເນາະ. ອີກ 3 ເດືອນ 6 ເດືອນ 1 ປີ 2 ປີ 3 ປີ 5 ປີ 10 ປີທາງໜ້າ ມັນຈະເປັນແນວໃດ? ມັນຈະພັດທະນາ ມັນຈະຈະເລີນກ້າວໜ້າ ມີຄົນມາຢູ່ມາອາໄສ ມີການຈະເລີນຂຶ້ນຄືດັ່ງທີ່ຂ້າພະເຈົ້າເວົ້າຫຼືບໍ່? ກະຝາກທ່ານກົດໄລ້ ກົດແຊ ແລະກະກົດຕິດຕາມໄວ້ ແລ້ວທ່ານຈະເຫັນສະພາບການປ່ຽນແປງ ແລະ ເຫັນດິນຕອນນີ້ຈະເລີນກ້າວໜ້າຂຶ້ນຢ່າງທີ່ຂ້າພະເຈົ້າເວົ້າຢ່າງແນ່ນອນເລີຍ.